ມາເດີ ໃຜຊິມາເກັບສະຕໍເບີຣີນຳກັນ ຢູ່ສວນພໍ່ຂອງສະຫາຍຈອນນີ ເມືອງປາກຊ່ອງ. ເພາະວ່າຢູ່ນີ້ມັນຄັກຫຼາຍ ມັນບໍ່ວຸ່ນວາຍ ເຢັນສະບາຍວ່າຊັ້ນ. ເຮົາກໍມັກຫຼາຍຊີວິດແບບນີ້ນະ ແຕ່ເສຍດາຍເຮົາບໍ່ມີພື້ນທີ່ຢູ່ແຖວນີ້ເດ້. ສະຕໍເບີຣີເພິ່ນກຳລັງດອກວະນີ້. ແກ່ລະ ແກ່ແລ້ວຫວາ? ເພາະວ່າມັນປົກກະຕິເດືອນ 8 ເດືອນ 9 ພຸ້ນເນາະ ເພິ່ນເກັບ. ບໍ່ ເດືອນ 11 ເດືອນ 12 ເດືອນ 11 ເດືອນ 11 ເດືອນ 12 ແມ່ນບໍ່? ອັນນີ້ມັນແກ່ເຖົ້າແລ້ວນີ້ ເດືອນເຂົາຊິໄຖໃໝ່ເລີຍ. ໂອ້ ເປັນໃດ ເຫັນບໍ່ ໝາກສະຕໍເບີຣີນີ້ ລະວັງໂຕປີກ ໂຕປີກໂຕທາກ ເປັນຈັ່ງໃດ? ຫຍັບມາ ໂອ້ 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 ສະຕໍເບີຣີນີ້ ເປັນຈັ່ງໃດ? ທຳມະຊາດ ທຳມະຊາດແບບບໍ່ມີປຸ໋ຍແມ້ແຕ່ໜ້ອຍດຽວ. ເຂົາຈະໃສ່ຝຸ່ນແບບ ຝຸ່ນຈັ່ງໃດ? ຂີ້ກາເຟ ຂີ້ກາເຟ ຂີ້ກາເຟ. ກາເຟມີຂີ້ອີກບໍ່ນີ້? ທີ່ເປັນໝາກນີ້ ຄືເວລາກາເຟເຂົາມາຂີ້ແລ້ວມາ ໂອ້ ກາເຟ ອົບໃສ່ນີ້ນະ. ນີ້ ນີ້ ໂອ້ ສົດໆ ບິດຂຶ້ນມານີ້ ໂອ້ ໂອ້ ບໍ່ໄດ້ລ້າງເລີຍແມ່ນບໍ່? ວ້າ ບໍ່ລ້າງເລີຍ. ໂອ້ຍ ເບິ່ງ ເບິ່ງ ເປັນຈັ່ງໃດລົດຊາດ? ເຮີແມ່ນບໍ່? ໂອ້ ເບິ່ງອາຈານ ນ້ຳມັນ ແປະ ນ້ຳມັນ ເບິ່ງອາຈານແປະກິນສະຕໍເບີຣີສົດໆ ວ່າຊັ້ນ. ຄວາມແຊບ ຄວາມມັນມີນ້ຳຫຼາຍ ທຳມະຊາດນະ ເຖິງໝາກນ້ອຍກໍຊ່າງເນາະ. ແຕ່ວ່ານ້ຳມັນນີ້ ສຸດຍອດ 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 ນ້ຳ ສຸດຍອດຂອງສະຕໍເບີຣີແມ່ນບໍ່? ໂອ້ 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 ສວນ ໂອ້ໂຫ ສຸດທີ່ຈະບັນຍາຍ. ໂອ້ ຊ່ວງນີ້ໜ້າມັນແກ່ແລ້ວ ມັນສຸກແລ້ວ ບິດຂາຍແລ້ວ ແລ້ວມັນເຫຼືອໜ້ອຍ. ແຕ່ຊ່ວງມາ ຊ່ວງມັນຊິລະດູໝາກສຸກ ເດືອນ 8 ເດືອນ 9 ບໍ່? ຈານຜ່ານ ເດືອນ 8 ເດືອນ 9 ບໍ່? ຈານຜ່ານ ຈານຜ່ານ